ມື້ນີ້ຝົນຕົກອີກແລ້ວ. ທຳອິດເຮົາກໍຕັ້ງໃຈເນາະວ່າຊິໄປຫຼິ້ນບາດ ຝົນພັດວ່າຕົກ ໂອ້ຍ. ເອົາ ບໍ່ເປັນຫຍັງ ມັນກໍຊິບໍ່ຕົກຊຸມື້ດອກເນາະ. ຢູ່ບ້ານພັກຜ່ອນ ເລີຍເລືອກໄປເຫັນໝາກນາວສອງໜ່ວຍຕັ້ງຢູ່ໂຕະນີ້ ເກີດປ່ຽວປາກເນາະ ຈັບມາເຮັດນ້ຳໝາກນາວກິນຊະເລີຍເຮີ. ກັນດົນໆເນາະວ່າຊິໄດ້ເຮັດກິນເອງ ຍາມໃດກໍຊື້ກິນຕະຫຼອດເດ້. ໂອ້ຍ ເຮັດກິນເອງເນາະ ບໍ່ຈຳເປັນໄດ໋ຊິເປັນຈອກນ້ອຍນະ ຈອກໃຫຍ່ໂລດໄດ໋. ນ້ຳຕານໃສ່ເຂົ້າໄປໂລດເນາະ ເປັນພະລັງງານທີ່ສຳຄັນຫຼາຍສຳລັບການໃຊ້ສະໝອງ. ໂອ້ ຊິມາເວົ້າເລື່ອງສຸຂະພາບດີນະ ບໍ່ເກງໃຈເບົາຫວານເລີຍ. ຄືວ່າຈື່ໆໄດ້ເນາະ ແມ່ຊື້ໂຊດາມາ ກໍໄປຈັບໂຊດາມາໄຂໃສ່ເລີຍ. ເຮັດໄປເຮັດມາກໍລືມເລື່ອງຫຼິ້ນບາດໄປເລີຍ ຄິດແຕ່ວ່າ ໂອ້ ຢ້ານຫວານໂພດເດ. ໄດ້ໃສ່ນ້ຳກ້ອນຫຼາຍໆເນາະ ເພື່ອເຈືອຈາງ ແລະ ຄວາມເຢັນຊື່ນໃຈ. ສຸດທ້າຍນີ້ກໍຢາກຊວນທຸກຄົນເນາະ ດູແລຕົວເອງ ອອກກຳລັງກາຍເນາະ ກິນອາຫານດີໆ ແລະ ຫາເຄື່ອງດື່ມເຢັນໆເນາະ ມາເຮັດກິນເອງ ເຮົາກໍມີຄວາມສຸກໄປໃນແຕ່ລະມື້ເດ້.